ສະບາຍດີທ່ານ ສະບາຍດີ. ມື້ນີ້ເນາະທ່ານ ຢູ່ທີ່ສຳນັກງານຂອງພາສໂກລາວທ່ານເນາະ ຫຼັງຈາກທີ່ປະຊຸມກັນຮຽບຮ້ອຍທ່ານ ໃນວັນທີ 22 ເດືອນ 11 ປີ 2025 ເນາະ ທີມງານກໍມາຊື້ຂາຍກັນເຊິ່ງເນາະທ່ານເນາະ. ນີ້ເລີຍ ກຳລັງຈັດແຈງໜັງສືສິນຄ້າ ລົງຄະແນນ ເອົາເງິນ ເອົາໂບນັດ ເອົາສິນຄ້າໄປທ່ຽວທ່ານເນາະ. ຄັກຫຼາຍທ່ານເນາະ. ອັນນີ້ກຸ່ມໜຶ່ງເນາະທ່ານ ອັນນີ້ກຸ່ມໜຶ່ງ ກຸ່ມຢູ່ຂ້າງລ່າງເນາະ. ດຽວໄປເບິ່ງຢູ່ເທິງກັນ. ດຽວເຮົາຂຶ້ນໄປເບິ່ງຊັ້ນສອງທ່ານເນາະ ຫ້ອງປະຊຸມຊັ້ນສອງ ອັນນີ້ຫ້ອງ SM ທ່ານ. ຫຼັງຈາກທີ່ປະຊຸມແລ້ວ ບັດນີ້ຄະນະແຕ່ລະທີມເພິ່ນມາລວມສູນກັນ ລົມກັນຕໍ່ທ່ານເນາະ. ນີ້ເລີຍ ໂອ້ ທີມງານ ຄືຫຍັງເນາະ ແຕ່ລະກຸ່ມ ຫຼັງຈາກທີ່ຮຽນຈົບໄປບັນຈຸເນາະ ຕອນນີ້ໄດ້ສ້າງເປັນບໍລິຫານແບບໂດຍຕົງເລີຍ. ກຸ່ມນີ້ບາດນີ້ ໂອ້ ໂອ້ ສີປັບປັບປັບ ສີປັບປັບເລີຍຊັ້ນນະ. ອັນນີ້ຄືຊັ້ນສອງແທ້ເນາະ ສອງກຸ່ມຢູ່ນີ້. ດຽວໄປເບິ່ງຊັ້ນສາມ ນີ້ຍັງປະຊຸມກັນເລື່ອງການວາງແຜນຊື້ທ່ຽວ. ເອົາເລີຍ ໄດ້ໄປເບິ່ງຂ້າງເທິງແລ້ວເນາະ ຊັ້ນສາມ. ຊັ້ນສາມຈະເປັນຫ້ອງ MM ແທ້ເນາະ ຫ້ອງສະມາຄົມ P125. ນີ້ເລີຍທ່ານ ມາຮອດປຶບ ນີ້ບັນຍາກາດ ໂອ້ ສາມຊັ້ນມື້ນີ້ຖືວ່າຄັກຫຼາຍຫຍັງວະ ແຕ່ລະກຸ່ມແຕ່ລະບ່ອນເພິ່ນມື້ນີ້. ທີ່ຈິງບໍ່ໄດ້ຈຳກັດ ແບບວ່າບໍ່ໄດ້ຮຽນ ບໍ່ໄດ້ຄຳເຂົ້າໜັງສື ໜັງສືບໍ່ກ່ຽວ ສຳຄັນວ່າຕອນເຮົາຢູ່ປັດຈຸບັນເຮົາເຮັດຫຍັງມັນນະ. ເຮົາໄດ້ຊັ້ນສາມເນາະ ມາຝຶກໄດ້ຊ້ອມກັນດີໆ ບໍ່ໄດ້ເຫັນແບບວ່າ ເອົາງ່າຍ ເອົາສິ່ງທີ່ເຫັນມາເປັນຕົວຢ່າງງ່າຍໆ ບາງຄົນເນາະ. ຊັ້ນສາມຮຽບຮ້ອຍ. ນີ້ ທາງນີ້ກຳລັງ ເອົາ ຈັດໄປພໍ່ ຈັດໄປ ໄປທ່ຽວຕິນີ້ເນາະ. ແມ່ນ ລຸຍ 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 ໄປ. ເອົາຊິ ເອົາໄປລົງກັນນີ້ ຄືໂຕຕໍ່ໄປເນາະ ເປັນລັກສະນະນີ້ເນາະ ເປັນລັກສະນະນີ້ ໃຫ້ມັນສັງເກດເລີຍ ຄືລອບໜຶ່ງນີ້ 15 ໂຕນີ້ ລວມເບິດ ຄະແນນບວກເຂົ້າໄປ ເອົາ ມັນຊິຖືກຢູ່ 50 ກວ່າລ້ານ ເຫຼືອຄ່າໃຊ້ຈ່າຍເຮົາແຫຼະ ທີ່ຈະມາຈ້າງລົດເຂົາເທົ່າໃດ ສົ່ງຂຶ້ນໄປ ນ້ຳມັນເທົ່າໃດ ໄດ້ກິນໄດ້ຢາກ ຕົວຢ່າງວ່າສອງຄົນນີ້ປະມານ ສົມມຸດວ່າໃນການລົງຈັກກັນ ແລ້ວກໍມີໜ້າທີ່ຊ່ວຍ ທັງສວນ ທັງນາຕ່າງໆ ກໍສາມາດລົງທຶນ 30 ໂຕ ຖືວ່າກໍໄປສົ່ງເລີຍສອງຄົນ ໄດ້ເລື່ອງເລີຍ. ມັນໃນຊ່ວງທີ່ສົ່ງເຮົາຕາມ ເຮົາສາມາດຂາຍຂອງໄດ້ໝົດເລີຍ ເຮົາຕາມເອງ ບໍ່ກ່ຽວເລີຍ. ອັນນີ້ລົງ ຖ້າວ່າເປັນປຸຍນ້ຳ ຊິຂາຍໄປສົ່ງທີ່ລົງເນາະ ສົ່ງທີ່ລົງ ເຂົາກໍຊິແບບວ່າເຂົາຈອງໄວ້ຫຍັງຕ່າງໆ ຖ້າວ່າເຂົາຈອງໄວ້ເນາະ ຕົວນັ້ນກໍຊິໃຫ້ທາງຈັນພະນັກງານເຮັດບັນຊີ ເພື່ອຫຍັງ ເບິ່ງວ່າກຳໄລມັນເທົ່າໃດ ເທົ່າໃດ ກໍຈັ່ງວ່າກັນອີກເທື່ອໜຶ່ງ. ຄະແນນ ຄືອັນນີ້ປຸຍນ້ຳເນາະ ທີ່ລົງເປັນໂຄງການແລ້ວເອົາມາໄວ້ໂລດ ຕົ້ນທຶນສົ່ງຄືນ ກໍຖືວ່າເປັນການລະບາຍຂອງເຮົາເນາະ. ງວດໜ້າທີ່ເຮົາຂາຍໄດ້ອີກ ເຮົາກໍຊື້ມາໄວ້ທີ່ຄະແນນເຮົາກໍໄດ້ຢູ່ແລ້ວ. ອັນນີ້ບໍ່ມີໜ້າທີ່ເອົາຄະແນນນຳເຈົ້າແລ້ວນະ ເຈົ້າມີແຕ່ເຮັດຈັ່ງໃດໃຫ້ເຈົ້າໄດ້ຂາຍຂອງເນາະ ມີແຕ່ຕົກລົງກັນ ສິ່ງຕ່າງໆ ຕົວນີ້ໃຫ້ທາງທີມງານປຶກສາກັນວ່າຊິເອົາແບບໃດ. ເພາະຍອດເຮົາໃນມືຮ້ອຍກວ່າສອງ ເພາະຂະໜາດວ່າລົງ ອັນນີ້ໄດ້ນີ້ ບັນຍາກາດທ່ານເນາະ ປະຊຸມວັນທີ 22 ຂອງທີມງານພາສໂກລາວທ່ານເນາະ ຢູ່ທີ່ສຳນັກງານ ຢູ່ທີ່ຊັ້ນສາມ ຜູ້ໃດມານຳຫຼັງພຸ້ນເດີ ຕໍ່ທາງຫຼັງພຸ້ນ. ດຽວລໍຖ້າ ຕັງຊິເຂົ້າມາມື້ອື່ນຕິບໍ່ ເພາະວ່າມາພ້ອມກາເຟ. ຕັງມາອີກປະມານ 60 ໜ່ວຍ 60 ໜ່ວຍ ຕັງມາເພີ່ມອີກ 60 ໜ່ວຍ ຄືຮອງຮັບການເຕີບໂຕຂອງບໍລິສັດນະ. ທຸກຢ່າງກໍຄືນັບມື້ມື້ນະ ໄປຕາມແຜນເບິດທຸກຢ່າງທີ່ເຮົາເວົ້າໄວ້ນີ້ ແຜນຈະໄດ້ໄປຈັ່ງຊັ້ນເນາະ. ການສຳຜັດກ່ຽວກັບອົງການຈັດຕັ້ງແນວໃດ ຫຼາຍຄົນທີ່ເຄີຍເຮັດວຽກນຳອາດຊິໄດ້ຈັກຕໍ່ໄປ ແຕ່ກໍເປັນການດີແລະ ສົມກັບວ່າເຮົາຮຽນໄປເນາະ. ຄົບເບິດເລີຍນະ ຄົບເບິດເດ້ວ່າຄະນະນີ້ ຄອບຄົວຫັນສາ ຄອບຄົວຫັນສາເດ້ ຢ່າງດຽວເລີຍນະ. ທີ່ຢູ່ໃນແມ່ທັບແມ່ທີມເນາະ ຄັນວ່າຢາກເອົາທີມຕົວເອງເຂົ້າໄປທ່ຽວລອບນີ້ ມັນເຫຼືອແຕ່ສີ່ທີ່ນັ່ງຕອນນີ້ເນາະ. ຄັນວ່າຜູ້ໃດຢາກເອົາສ້າງທີມຕົວເອງ ຫຼືວ່າຢາກປັ້ນທີມຕົວເອງ ຄັນເຮົາໄປບໍ່ໄດ້ ກໍຜູ້ໃດເປັນທີມຕົວເອງທີ່ຢາກສ້າງວ່າຊະ ແມ່ນກໍສົ່ງເຂົ້າມາເນາະ. ຍັງຢູ່ສີ່ທີ່ນັ່ງກ່ອນເນາະ ຄັນວ່າເບິດນີ້ກໍຖືວ່າເບິດເລີຍ. ປີ 2025 ແມ່ນບໍ່ມີອີກແລ້ວນະ ມີປີດຽວນີ້ ແມ່ນແລ້ວ ເນາະ. ແມ່ນບໍ່ ຊັ້ນ ແມ່ນແລ້ວ ເພາະວ່າປີໜ້ານີ້ບໍ່ມີແລ້ວ ເທື່ອ 2025 ທີ່ວ່າບໍ່ໄດ້ໄປແລ້ວ 2026 ເນາະ. ຊັ້ນວ່າຕ້ອງຂຶ້ນແຜນໃໝ່ເນາະ ບໍ່ແມ່ນໃຫ້ຫົວໜ້າທີມຂຶ້ນແຜນເດ້ເນາະ ຕ້ອງເປັນເຮົາເອງຂຶ້ນແຜນ ແມ່ນ. ບໍ່ໄດ້ກໍມີແຕ່ວ່າຫົວໜ້າທີມຢ່າງດຽວຂຶ້ນແຜນ ຂຶ້ນແຜນ ບໍ່ແມ່ນນະ. ຊັ້ນວ່າເຮົາມີຈຸດທີ່ເຮົາເອງ ທີ່ເຮົາຢາກສ້າງເອງ ຢາກປັ້ນເອງຊີ້ນະ ເຮົາຈັ່ງຊິສາມາດຂະຫຍາຍທີມໄດ້. ຄືປະທານເພິ່ນເວົ້າແຫຼະເນາະວ່າ ບໍ່ໄດ້ກໍເອົາ ມີແຕ່ ໂຕນີ້ຖ້າ ເຄື່ອງມີແຕ່ຜູ້ໄປເຮັດເອງຜູ້ຢ່າງ ບໍ່ແມ່ນຊັ້ນ ມັນຕ້ອງເຮົາມີສ່ວນຮ່ວມໃຫ້ໄດ້ຫຼາຍທີ່ສຸດເນາະ. ຄືເພິ່ນຍົກໃຫ້ເຫັນແນວທາງ ຕົວຢ່າງຄືອາຈານແຕນຊີ້ເນາະ ສົມມຸດວ່າມີງານ ຄືເພິ່ນບອກເນາະ ກໍຕ້ອງອາຈານແຕນລາວກໍເປັນຜູ້ບັນຍາຍ ກ່ອນຈະສື່ສານໄດ້ ທ່ານຕ້ອງເຮັດຫຍັງ ຕ້ອງມາສຶກສາຮຽນຮູ້ເຂົ້າໃຈໃນລະບົບຫັ້ນໃຫ້ຫຼາຍທີ່ສຸດ ແລ້ວກໍຂຶ້ນແຜນ ສ່ວນປະທານກໍໄປຊ່ວຍ ສ່ວນຄະນະກໍໄປຊ່ວຍໃນຈຸດໜຶ່ງ ລັກສະນະຈັ່ງຊັ້ນເນາະ. ເຮົາຢາກໃຫ້ມັນເປັນຮູບແບບຈັ່ງຊີ້ໃນອະນາຄົດວ່າຊະ ແຕ່ວ່າກ່ອນຊິເຖິງອະນາຄົດກໍຕ້ອງປັດຈຸບັນ ຕ້ອງເຮັດໃຫ້ມັນມີຮູບແບບກ່ອນຫັ້ນແຫຼະເນາະ. ມີແຕ່ອະນາຄົດເລີຍ ຢູ່ບໍ່ເຮັດຈັກເທື່ອ ອະນາຄົດຕໍ່ໄປພຸ້ນແຫຼະ ແມ່ນບໍ່? ສະກ່ອນຊິມີອະນາຄົດ ມັນກໍຕ້ອງວ່າປັດຈຸບັນເຮັດຫຍັງກ່ອນ ເຮັດລະບໍ່? ຄັນບໍ່ທັນເຮັດພໍດີ ມັນກະນຳສູ່ບຸກຄົນ ກຸ່ມບຸກຄົນ ກຸ່ມເປົ້າໝາຍ ຜູ້ປະກອບການ ຫຼືຫຍັງຕ່າງໆ ທີ່ສາມາດໃຫ້ອົງກອນເຂົາເຈົ້າຫັ້ນແຫຼະ ເອົາເຂົ້າມາສູ່ອົງກອນ ຄືການປັ້ນເນາະ ປັ້ນສູ່ໂຮງຮຽນເຮົານີ້ແຫຼະ. ເພິ່ນເປັນຜູ້ໄປກັ່ນຕອງເອົາມາວ່າ ຄົນຜູ້ນີ້ຊິເປັນເອົາມາຣີໄຊເຄິນໄດ້ບໍ່ ເອົາມາຣີໄຊເຄິນໄດ້ ເອົາມາຣີໄຊເຄິນຢູ່ນີ້ເນາະ ມາປັບມາປຸງມາແຕ່ງໃໝ່ ໂອເຄ ໜ້າຕາດີ ຜິວພັນສວຍງາມແລ້ວ ຈັ່ງຄ່ອຍເອົາໄປລົງພື້ນທີ່ ເວົ້າວ່າໃຫ້ມັນເກີດຍອດ ນີ້ສາຍຂອງທ່ານຫັ້ນແຫຼະ ເອົາງ່າຍຊະ. ແຕ່ວ່າຄືວ່າປີ 2026 ເຮົາ ຖ້າເພິ່ນວ່າມີແຜນໃຫ້ ໃຫ້ມີກິດຈະກຳຢູ່ເຮືອນ ໃຫ້ລວມຄົນ ເຂົາບໍ່ເຮັດຈັກເທື່ອ ເພາະວ່າມາເຫັນເຂົາເຮັດ ເພາະວ່ານ້ອຍໃຈກໍມີບາງຄົນແຫຼະເນາະ. ເຮົາກໍວ່າຜູ້ໃດຜູ້ໜຶ່ງມັນອາດຈະມີລັກສະນະຊັ້ນ ຊັ້ນວ່າຕ້ອງຂຶ້ນແຜນນັບແຕ່ຕອນນີ້ແຫຼະເນາະ ຂຶ້ນແຜນນັບແຕ່ຕອນນີ້ວ່າເຮົາຊິເຮັດອີ່ຫຍັງ ເລີ່ມປັດຈຸບັນກ່ອນ ຈັ່ງເວົ້າເລື່ອງອະນາຄົດເນາະ. ສ່ວນອະນາຄົດເປັນສິ່ງທີ່ເຮົາຄິດ ເພາະວ່າເພິ່ນວາງອອກເດ້ ເພິ່ນຂຽນອອກມາເບິດແລ້ວເນາະ ວ່າເຮົາຊິເຮັດອີ່ຫຍັງໃນຕໍ່ໄປ. ສະນັ້ນເຮົານີ້ບໍ່ຕ້ອງຄິດຄືເພິ່ນ ເຮົາຕ້ອງຄິດວ່າຊິເຮັດຫຍັງເລີ່ມຕົ້ນຂອງມັນ ແລ້ວບໍ່ໃຫ້ຄິດຄືກັນເດ້ເນາະ. ຄິດແຕ່ວ່າໃນອະນາຄົດເພິ່ນວາງໄວ້ແລ້ວຈັ່ງຊີ້ ແຕ່ປັດຈຸບັນນີ້ເຮົາຊິເລີ່ມຈັ່ງໃດໃຫ້ມັນເປັນອະນາຄົດຂອງເພິ່ນ ໂຕນີ້ນີ້ ຄັນວ່າຢູ່ໃນຮູບແບບເຮົາເປັນແລ້ວ ເຮົາກໍສາມາດສົ່ງຕໍ່ໄດ້ ສົ່ງຕໍ່ໄດ້. ກໍແບບທີ່ວ່າຄືສາຂານີ້ແຫຼະເນາະ ສາຂາກ່ອນຈະເປັນໄດ້ ບໍ່ແມ່ນວ່າຊື້ປຸ໋ຍ 4-5 ຕັນແລ້ວ ໂອ້ ກໍສາຂາໜຶ່ງ ບໍ່ແມ່ນ. ຄຳວ່າສາຂາມັນກໍເວົ້າເລື່ອງ ຄືທຸກທ່ານນັ່ງຢູ່ນີ້ຄືສາຂາໜຶ່ງ ທ່ານເຮັດໄດ້ແບບນີ້ຄືທ່ານເປັນສາຂາໜຶ່ງ. ມີລົດມີລາງທີ່ເພິ່ນຈະໃຫ້ ຫຼືວ່າມີນະໂຍບາຍຕ່າງໆ ກ່ຽວກັບບໍລິສັດແທ້ໆ ເພິ່ນຈະໃຫ້ ກໍຍ້ອນວ່າເຮົາບໍລິຫານຈັ່ງຊີ້ໄດ້. ຄັນວ່າເຮົາມີແຕ່ສາມຄົນ ສີ່ຄົນ ສາຂາໜຶ່ງແມ່ນບໍ່? ບໍ່ແມ່ນເນາະ. ມັນຕ້ອງນັ່ງຈັ່ງຊີ້ ນັ່ງແບບນີ້ ເຮັດຈັ່ງຊີ້ ຮູບແບບນີ້ ຄືວົງກົມທີ່ເພິ່ນວາດມາ ວົງກົມ ເຮັດເອງໄດ້ບໍ່? ສື່ສານເອງ ບັນຍາຍເອງ ສາມາດໄປຫາເຈົ້າໜ້າທີ່ພາກລັດ ແລ້ວກະເຮັດວຽກກັບພາກລັດໄດ້ ເຮັດກັບອົງກອນໄດ້ ມີການເຂົ້າຮ່ວມ ມີການຮຽນໃນຂອບເຂດ ມີອີ່ຫຍັງເບີ PG BTC ເນາະ ແລ້ວກະ STP ເຮົາສາມາດເຮັດໄດ້ບໍ່? ແບ່ງວຽກກັນເຮັດໃຫ້ມັນເປັນອົງກອນໜຶ່ງຈັ່ງຊີ້ ບໍ່ຈຳເປັນຕ້ອງສາມຊັ້ນກໍໄດ້ເນາະ ເອົາຊັ້ນໜຶ່ງກໍໄດ້ ວ່າຊະ ວ່າແຕ່ໃຫ້ມັນມີຄົນແບບນີ້ຫັ້ນນະ. ຕ່າງຄົນທີ່ຈິງເຮົານັ່ງຢູ່ນີ້ເຮົາເກັ່ງເບິດແລ້ວແຫຼະເນາະ ປິດກັນຂາຍໄດ້ ກໍຈະບໍ່ຮູ້ຄົນ ສາມາດສື່ສານຈາກໜຶ່ງຕໍ່ໜຶ່ງ ໜຶ່ງຕໍ່ສອງ ຕໍ່ສາມ ເຂົາເຈົ້າຄືວ່າເປັນເບິດແລ້ວເນາະ. ຕ່າງແຕ່ວ່າໃຜຢູ່ທີມໃດ ຈຸດໃດ ຍົກຢ່າງ ສົມມຸດເອົາຄືທ່າແຕງເນາະ ຄືຢາກສ້າງສາຂາໜຶ່ງເກີດຂຶ້ນ ລອງຂຶ້ນມາກໍໄດ້ເສີຍໂລດແຫຼະເນາະ. ປາກຊ່ອງຢາກຂຶ້ນເປັນສາຂາໜຶ່ງຂອງບໍລິສັດເຮົາ ກໍສາມາດເຮັດໄດ້ຄືກັນ ແຕ່ວ່າຕ້ອງເຮັດໃນຮູບແບບຈັ່ງຊີ້ມັນໄດ້ ເອົາຄົນເຂົ້າມາເປັນເສື້ອສູດ ໂດຍທີ່ວ່າເປັນນັກຮຽນເຮົານີ້ແຫຼະເນາະ ທີ່ຜ່ານຂະບວນການ ມັນຈັ່ງຊິໂຕ ຄວາມໝາຍເນາະ. ສ່ວນບໍລິສັດພາສໂກລາວຢູ່ປາກເຊນີ້ ເຮົາເຫັນຢູ່ແລ້ວ ມັນກໍໂຕຢູ່ແລ້ວ ກໍປົກກະຕິຢູ່ແລ້ວ. ຕ່າງແຕ່ເຮົານະ ທີມເຮົາເຮັດຈັ່ງໃດຈັ່ງຊີ້ແລ້ວ ມັນຊິສາມາດຈາກສີ່ມາເປັນແປດ ຈາກແປດເປັນ 16 ຈັ່ງຊີ້ນະ ຂະຫຍາຍຂຶ້ນ ໂດຍທີ່ວ່າຈາກເສື້ອແດງມາເປັນເສື້ອບົວ ຈາກບົວເປັນເສື້ອສີດຳບໍ ຈາກດຳເປັນເສື້ອຊຸບເປີ ອີ່ຫຍັງຕ່າງໆ ຂະຫຍາຍໄປເປັນກຳມະການເນາະ. ກຳມະການຈາກ 5 ເປັນ 10 ຈາກ 10 ເປັນ 15 ຂະຫຍາຍໄປເລື້ອຍໆ ຈົນເປັນອົງກອນໜຶ່ງຂອງເຮົາ. ຈັ່ງຊີ້ນະ ມັນຈະເຮັດໃຫ້ເຮົາ ມັນອາດຈະເຕີບໂຕໄດ້ໃນແຕ່ລະປີ. ຊັ້ນວ່າກ່ອນຈະເຮັດມັນຕ້ອງມີແຜນ ຄືເວົ້າຫັ້ນແຫຼະເນາະ ແຜນເຮົາວ່າປີໜຶ່ງເຮົາຊິເຮັດວາງແນວໃດ. ຄັນເຮົາວາງໄດ້ ມັນກໍຊິເຮັດໃຫ້ເຮົາງ່າຍຂຶ້ນໃນການສະຫຼຸບ. ຂ້າພະເຈົ້າເຄີຍເວົ້າຕະຫຼອດວ່າ ເຮັດວຽກມັນກໍຕ້ອງມີວາງແຜນເປັນໄຕມາດທີໜຶ່ງ ໄຕມາດນີ້ ບໍ່ວ່າແຕ່ລາຍໄດ້ເນາະ ແມ້ກະທັ່ງວ່າສ້າງຄົນນີ້ແຫຼະ ລອງປະເມີນຕົວເອງຄືນວ່າປີນີ້ເນາະ ທີ່ເຮົາມານັ່ງກັນຢູ່ນີ້ ຮຽນກັນຢູ່ນີ້ຕະຫຼອດ ມາເຫັນໜ້າເຫັນຕາ ກິນເມົານຳກັນຕະຫຼອດຈັ່ງຊີ້ເນາະ ເຕັ້ນນຳກັນຕະຫຼອດຈັ່ງຊີ້ ເຮົາເອົາຄົນມາຮຽນ ຫຼືວ່າເຮົາສ້າງຄົນ ແຕ່ຄົນແບບປີນີ້ ສົມມຸດວ່ານະ ເຮົາລອງມາຕັ້ງຄຳຖາມເຮົາເອງ ລະຄັນເຮົາຍັງເປັນແບບນີ້ອີກ ຈາກປີທີ 1 ມາເປັນປີທີ 5 ທີ 5 ປີທີ 10 ສົມມຸດວ່າ ຄັນຍັງເປັນ ເຮົາກໍຂະຫຍາຍຕົວ ເຮົາກໍຈະ ມັນກໍສະແດງວ່າຂະຫຍາຍບໍ່ໄດ້ ບໍ່ຂະຫຍາຍເນາະ ມັນກໍເອີ້ນວ່າຍ່ຳເທົາ. ໃນການຍ່ຳເທົາແລ້ວ ມັນເຮັດ ບາງຄົນຖ້າວ່າພູມຖານດີ ບາດນີ້ຢູ່ໄດ້ເນາະ ແຕ່ບາງຄົນພູມຖານບໍ່ດີ ໜຶ່ງມາສຸຂະພາບ ສອງມາເອີ້ນວ່າຄວາມພຽບພ້ອມທາງດ້ານຮ່າງກາຍ ທາງດ້ານຊັບສິນຈັ່ງຊີ້ ທໍ້ກໍມີ ແມ່ນບໍ່? ປີທີສອງກໍວ່າເຮົາແນມຕາຂ້າງກໍຜູ້ດຽວ ຕາຂວາກໍຜູ້ດຽວ ເຂົາວ່າ ເງິນກໍເບິດໄປເບິດໄປ ເຂົາວ່າ ລັກສະນະສຸຂະພາບກໍແຮງໂຊ ເຂົາວ່າ. ອັນນີ້ທີ່ຈິງມັນລະບົບໂຕນີ້ ມັນເປັນລະບົບເລື່ອງການເກື້ອກູນກັນ ການຊ່ວຍກັນລະຫວ່າງຊ້າຍໃຫ້ເກີດ ຂວາໃຫ້ເກີດ ແມ່ນຢູ່ເມື່ອຍຕອນນີ້ ແຕ່ວ່າເຮົາຍັງ ອະນາຄົດເຮົາອາດຈະຜ່ອນໃນການເມື່ອຍໜ້ອຍລົງຈັ່ງຊີ້ນະ. ແລະນີ້ຫ້ວຍ ເບິດປີກໍເຮົາເອງ ປີທີສອງມາກໍເຮົາເອງ ປີທີສາມກໍເຮົາເອງນີ້ ມັນກໍ ເຮົາຕ້ອງປະເມີນຕົວເອງອີກ ໂຕນີ້ວ່າມັນຊິໂຕ ຫຼືມັນຊິ ເອີ້ນວ່າຊິຫຼັບຫຼືຊິເກີດຫັ້ນນະເນາະ. ຄືເວົ້າແຫຼະ ຄັນຖານດີກໍຢູ່ຕໍ່ໄດ້ ຍ້ອນຫຍັງ ມີການທ່ຽວ ແຕ່ບໍ່ຜິດເນາະ ແຕ່ກໍບໍ່ຜິດ ແຕ່ວ່າເຮົາເອງຫັ້ນລະ ມັນຊິທົນໄດ້ສ່ຳໃດ. ແຕ່ຄັນວ່າເປັນຢາກເຮັດທຸລະກິດແທ້ໆນະ ຄັນວ່າເຮົາວ່າງເນາະ ຢ່າມັນປີນີ້ເອົາຊ້າຍຜູ້ໜຶ່ງຊະ ອາດຊິເປັນແກ່ນແທ້ໆ ຊ້າຍຜູ້ໜຶ່ງຕັ້ງຖານອີກ ຈົນນຸ່ງເສື້ອສູດ ແລ້ວກໍຮູ້ຈັກແລ້ວທາງນີ້ພຸ້ນແຫຼະ ໃນການລົງເຄື່ອນໄຫວ ເຄື່ອນທີ່ ການຂາຍ ການເວົ້າໄປໄດ້ນະ ສ້າງຜູ້ດຽວກ່ອນກໍໄດ້. ເອົາ ຄັນວ່າມັນບໍ່ໄດ້ອີ່ຫຼີກໍນີ້ປີໜຶ່ງ ປີທີສອງຈະເອົາເບື້ອງຂວານີ້ໃຫ້ມັນເປັນແໜບອີກບາດໜຶ່ງເນາະ ໂຕທາງລ່າງຢ່າມັນ ຂອງແຜນເຮົາຢ່າງໃຫຍ່ປີໜຶ່ງ ເອົາໄວ້ວ່າເອົາເຂັມທອງນະ ບໍ່ວ່າແຕ່ອັນນັ້ນເສົາແຂງແກຮ່ງ ໄປຈະຄ່ອຍເອົາອີກເຂັມໜຶ່ງ. ທ່ານເນາະ ຕອນນີ້ວົງດົນຕີເພັດເມືອງລາວບັນເທີງສິນເຮົາກຳລັງຕຽມພ້ອມເນາະທ່ານເນາະ ໃນຄ່ຳຄືນຂອງວັນທີ 22 ເດືອນ 11 ປີ 2025 ເນາະ ຕຽມພ້ອມດ້ວຍເວທີ ໂອ້ຍ ຫຼູຫຼາກວ່າເກົ່າເວທີວົງດົນຕີເຮົານີ້ ນັບມື້ແລ້ວ ນັບມື້ແລ້ວທ່ານເນາະ ຕຽມພ້ອມເລີຍ ຂຶ້ນຈໍ ຂຶ້ນນັ້ນຂຶ້ນນີ້ ລຽບຮ້ອຍທ່ານນະ. ຈັກໜ້ອຍກໍຊິມີການໄລຟ໌ສົດອອກໜ້າຈໍເລີຍເດ້ນີ້ ຈັກໜ້ອຍນີ້ ໄລຟ໌ສົດອອກໜ້າຈໍເລີຍນະ ວົງດົນຕີເຮົາ. ແລ້ວເຮົາກໍຈະຖືນີ້ ໄລຟ໌ສົດ ແລ້ວກໍຖືຖ່າຍນີ້ນະ ຖືຖ່າຍໃຫ້ມັນອອກເລີຍເດ້ ແບບວ່າຖ່າຍຊູມຊີ້ນະ ໃຫ້ມັນອອກເລີຍ ຖ່າຍເລີຍນີ້.